ສະບາຍດີ ເບິດຄູ່ກ້ອງເລີຍ ສາມກ້ອງເດີ. ສາມກ້ອງເດີ. ພີ່ນ້ອງເອີຍເນາະ ໃຜເປັນເອື້ອຍເປັນນ້ອງນີ້? ມຶງເປັນນ້ອງກູ ບໍ່? ວ້າວ ເຮືອນບາດແຜທີ່ ຊັ້ນດຽວ ຊັ້ນດຽວ ແຕ່ວ່າມີຕິດເສົາເນາະ. ເສົາມັນຫັກກະເນາະ ເສົາຫັກປະມານຈັກສາມຕົ້ນເນາະ. ໂອ້ ຄັນບໍ່ມີຕີນ. ອີຫຼ້ານີ້ ໂດຍ ເຮັດສວນຜູ້ດຽວ ປະໂທ ເກັ່ງແທ້. ໃຫ້ອ້າຍໄປຊ່ອຍນຳບໍ່? ບໍ່ ອັນ ຂອບໃຈ ໂດຍ ໂດຍ ກໍພໍໄດ້ເປັນເງິນໃນເຮືອນໃນຊານເນາະ ມີແຕ່ວ່າເປັນກຳລັງໃຈໃຫ້ທາງແມ່ແລະລູກເດີເນາະ. ມີແຕ່ວ່າມື້ໜ້າມື້ຫຼັງເນາະ ຖ້າວ່າໄດ້ເຂົ້າມາຢ້ຽມມາຢາມ ໄດ້ຊື້ເຂົ້າກະລຳມາຝາກເດີ ເປັນກຳລັງໃຈໃຫ້ລາວກະ ໂອ້ ນ້ອງຫັ້ນມາຊ່ວຍເອື້ອຍຫັ້ນ ຢາກໄດ້ຕົກເຄື່ອງມຸງ. ຄຳວ່າມີເພິ່ນ ພູດເຖິງ ຖ້າມີເພິ່ນເຊັດເພິ່ນຊ່ອຍເນາະ ຄຳວ່າເວົ້າງ່າຍໆ ແມ່ຢາກໄດ້ນີ້ ຄືຢາກໄດ້ກະເບື້ອງບໍ່? ຢາກໄດ້ກະເບື້ອງ. ສະບາຍດີບ່າວລີ. ໂອ້ຍ ສະບາຍດີບ່າວລີ. ສະບາຍດີນ້ອງນຸ່ຍ ພີ່ນ້ອງເອີຍ ພໍ້ກັນອີກຮອບໜຶ່ງ. ມີຫຍັງບາດນີ້? ຈີ່ໃສ່ບັກຫຼາຍບໍ່? ກະໂດກກະເດບໍ່? ສະບາຍດີບ່າວເຈັບ. ໂດຍ ສະບາຍດີ. ໂດຍ ພໍດີ ອັນວ່າຂ້ອຍນັດນ້ອງເພິ່ນ ໂດຍ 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 ມາເປັນ ເພິ່ນຊິວ່າມາເປັນຫຍັງ ເປັນລ່າມບໍ່? ເປັນລ່າມ ລ່າມໂສ້ ເປັນລ່າມໂສ້ ພີ່ນ້ອງເອີຍ ເປັນໄກ້ບໍ່? ເປັນລ່າມ ເອົາ ເປັນໄກ້ຫັ້ນແຫຼະພີ່ນ້ອງ ເປັນລ່າມຫັ້ນແຫຼະເນາະ. ລ່າມພາສາໄທ ລ່າມແປພາສາ. ພໍດີວ່າມີຄອບຄົວໜຶ່ງທີ່ເພິ່ນໄດ້ຜົນກະທົບຈາກພາຍຸ ເພາະວ່າຂ້ອຍໄປຢ້ຽມນ້ອງມັນຢູ່ເຮືອນຫັ້ນນະ. ຢ້ຽມນ້ອງມັນຢູ່ເຮືອນ. ແມ່ນ ໄປຢ້ຽມໄປຖາມ ນ້ອງອັນນີ້ແຫຼະ ນ້ອງອັນນີ້ ນ້ອງນຸ່ຍນີ້ແຫຼະ ກໍເລີຍ ເຈີກັນຢູ່ຕິ? ເຈີຢູ່ ມາຜູ້ດຽວ. ກີ້ນີ້ຄືຍ່າງມາຫຼາຍຄົນຢູ່. ໂອ້ຍ ເຂົ້າກ້ອງ ຕາຍຄັກບາດ. ໂອ້ ນີ້ມາຢືນພີ້ ມາໃກ້ໆນີ້ເປັນຫຍັງ? ລອງຢືນເບິ່ງລາວດູ ໃຜເຕ້ຍໃຜສູງສ່ຳກັນນີ້. ໂອ້ ຜູ້ນີ້ແຫຼະສູງກວ່າ. ຜູ້ນັ້ນໄປກວ່າບໍ່? ເບິ່ງລອງ ເອີຍ ເດີມກໍເດີມ ໃຫ້ຢືນຮຽງຊື່ໆ ກໍນ້ຳໃຈຢ່າຄິດ ບໍ່ ມັນກໍໄລ່ເລ່ຍກັນ. ລາວຜູ້ຊາຍເດ້. ແມ່ນ ຜູ້ນີ້ຢາກສູງກວ່າໜ້ອຍໜຶ່ງ. ຄວາມສູງເທົ່າໃດລະ? 155. ບໍ່ເຈັບເດ້. 130. ເວົ້າດີໆ. ດົນແລ້ວ ດົນແລ້ວ ບໍ່ໄດ້ວັດແລ້ວ ລືມ. ເອີ ຄັນໄປເວົ້າແຕ່ນ້ອຍມັນກໍເຊັນດຽວເທົ່ານັ້ນແຫຼະ 2 ເຊັນ 20 ເຊັນເນາະ. ພີ່ນ້ອງເນາະ ເພິ່ນເປັນຈັ່ງໃດອັນນີ້ນາງ ເພິ່ນແນວໃດ ເພິ່ນພາຍຸເຂົ້າບໍ່ ລະເຮືອນເພິ່ນ? ໂດຍ ພາຍຸເຂົ້າ ຄືວ່າພາຍຸອັນນັ້ນມາແຮງ ເຮືອນລາວຈົນລົ້ມເລີຍ. ຈັກແຮງບໍ່ແຮງ ອັນເຮົາຜ່ານມານັ້ນ ຕົ້ນໄມ້ທີ່ມັນລົ້ມລົງເບິດ ຫັກເບິດ. ເພາະວ່າເຮືອນລາວນີ້ມັນຮັບລົມເລີຍນີ້ ມັນຢູ່ທາງໜ້າໝູ່ເດ້ເນາະ. ແມ່ນ ມັນບໍ່ມີໄມ້ບັງເລີຍ ມັນຢູ່ນອກບ້ານຫັ້ນແຫຼະ ເອົາວ່າງ່າຍໆ. ຊ່ອງໂຫວ່ມັນທາງນີ້ແຫຼະ ຊ່ອງ ອັນນີ້ເຮືອນໃໝ່. ແມ່ນລູກລາວບໍ່ນະ ຍ່າງງ່ອຍມານະ? ຊິແມ່ນແຫຼະ ລູກລາວ ແມ່ນບໍ່ນະ? ຄົນໃດໝູ່ນ້ອງ? ໂດຍ ແມ່ນແຫຼະ ລູກລາວ. ອໍ ຮຽນນຳກັນເພິ່ນວ່າ. ຮຽນນຳກັນບໍ່? ບໍ່ ເພິ່ນຫ້ອງ ມ.3 ຂ້ອຍຫ້ອງ ມ.4. ໂອ້ ເຈົ້າຮຽນເກັ່ງກວ່າ. ໄລ່ເລ່ຍກັນ ໄລ່ເລ່ຍກັນ. ເອີ ມາ ມາ ນ້ອງມາ. ເຈົ້າເອີ້ນໝູ່ມາພີ້ນະ. ມາພີ້ເລີຍ ມາພີ້ເລີຍ. ພີ້ແມ່ນນຳໝູ່ ເດ້ ລາວກໍບໍ່ໄດ້ອາຍ. ອາຍໄປຊະ ລາວກໍໄດ້ຢູ່ ປາຕີ້ນະ ໄດ້ເບິ່ງຊົງນີ້ ຈັດປາຕີ້. ຢອກໆໆໆ. ສະບາຍດີລະ. ສະບາຍດີດູນະ. ສະບາຍດີ ຍົກມືຂຶ້ນເດີ ສະບາຍດີ. ເບິດຄູ່ກ້ອງເລີຍ ສາມກ້ອງເດີ. ສາມກ້ອງເດີ. ພີ່ນ້ອງເອີຍເນາະ ໃຜເປັນເອື້ອຍເປັນນ້ອງນີ້? ມຶງເປັນນ້ອງກູ ບໍ່? ວ້າວ ຄຸຍກັນແລ້ວບາດນີ້ ໄດ້ຍິນດີບໍ່? ເອີ ໄດ້ຍິນດີ. ໃຜເປັນເອື້ອຍເປັນນ້ອງລະ? ເກີດປີດຽວກັນ ລຸ້ນດຽວກັນ. ອໍ 14 ສ່ຳກັນ ພໍສ່ຳກັນເນາະ. ໄປ ມີແຕ່ວ່າ ໃຫ້ນ້ອງເພິ່ນພາ ພາອ້າຍຍ່າງໄປເບິ່ງເຮືອນເບິ່ງຊານທີ່ມັນຖະຫຼົ່ມແດ່ລະ ເປັນແນວໃດເນາະ ຈັ່ງໃດ ເກີດຫຍັງຂຶ້ນ ມັນເກີດຫຍັງຂຶ້ນ ມັນເປັນແນວໃດເນາະ. ດຽວຂ້ອຍເບິ່ງອັນນີ້ກ່ອນແປັບໜຶ່ງ. ໂດຍ ເບິ່ງໄມກ່ອນພີ່ນ້ອງເອີຍ. ເອົາ ກ່ອນອື່ນກໍທັກທາຍກັບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ຄົນພີ່ນ້ອງເອີຍເນາະ. ຕອນນີ້ທາງບ່າວຍາວເອງກະຍັງຢູ່ບ້ານຕອກສະໝິງຄືເກົ່າ ພີ່ນ້ອງເອີຍ ທັງພໍດີກໍຄືທີ່ຕໍ່ຈາກຄລິບທີ່ແລ້ວຫັ້ນແຫຼະ ພີ່ນ້ອງເອີຍເນາະ ກໍຈະມາເບິ່ງຄອບຄົວຄອບຄົວໜຶ່ງທີ່ເພິ່ນໂດນພາຍຸຖະຫຼົ່ມເນາະ ກໍຄືຄອບຄົວນີ້ຊິວ່າທາງບ່າວນຸ່ງ ຫຼືວ່າບ່າວເຈັບ ເພິ່ນເວົ້າເຖິງຢູ່ ພີ່ນ້ອງ ຫຼືວ່າເປັນການແນະນຳມາກໍວ່າໄດ້ ພີ່ນ້ອງເນາະ. ແລ້ວກໍມາບວກກັບທາງນ້ອງນຸ່ຍ ພີ່ນ້ອງເອີຍ ທີ່ເພິ່ນຢູ່ບ້ານໃນນີ້ເນາະ ເຮົາມີຄົນທີ່ພໍຮູ້ຈັກຢູ່ນີ້ ພີ່ນ້ອງ ເພິ່ນກະ ບ່າວຍາວກໍໄດ້ຊັກຖາມມາເນາະວ່າ ເພິ່ນກໍຄືຊິຕ້ອງການຄວາມຊ່ວຍເຫຼືອຫັ້ນແຫຼະເນາະ ພີ່ນ້ອງເອີຍ. ໄປຊະ ມີແຕ່ວ່າແນວໃດ ພີ່ນ້ອງເອີຍ ທາງບ່າວຍາວເອງຈະເຂົ້າໄປທັກທາຍສະບາຍດີ ເພາະວ່າທາງນ້ອງນຸ່ຍເພິ່ນກໍມາຄືກັນ ພີ່ນ້ອງເອີຍເນາະ. ເຈັບບໍ່ລະ? ໄປ ໄປ ຄົນເລັກກໍເຈົ້າໃຫ້ບໍ່ຊົງ ຊ້ຳເລີຍ ຊ້ຳແລ້ວແຕ່ນີ້ມາ ໃຊ້ ຢາກໄປຢູ່ພຸ້ນກໍໄດ້ລູກ ໄປຢືນຢູ່ພຸ້ນໄປ ໂອເຄ. ສະບາຍດີເດີແມ່ເດີ ສະບາຍດີພໍ່. ບໍ່ແມ່ນຕັ້ງໃໝ່ ເຮົາດຽວມານຶກວ່າເຮືອນເຈົ້າຕັ້ງໃໝ່ ມັນບໍ່ແມ່ນ. ອີຫຼ້າຫັນໜ້າມາພີ້ນະ ມັນຍັງເຊຢູ່. ຍັບໄປອີກໄດ້ບໍ່? ມັນເອົາໄປແຕ່ພຸ້ນ ຢ້ານຫຍັງນະ? ກົກໄມ້ຕົວນັ້ນເດ້ ເດີ ໂທດເດີ ໂທດເດີ. ກົກໄມ້ກົກຕອກບໍ່ເປັນຫຍັງ ມີແຕ່ເຮືອນມັນພາດມາ ອົດໄປພຸ້ນກົກຢາງ. ອໍ ຢາງທາງເຂົ້າມາ ຊິເວົ້າກວ່າ ພອດຢູ່ທາງເຂົ້າມາ. ອັນນີ້ນີ້ ໂດຍ ໆ ບໍ່ໄດ້ແມ່ນເຮືອນຕັ້ງໃໝ່ບໍ່? ແມ່ນ ເຮືອນເກົ່າທີ່ເພິ່ນມ້າງອອກບໍ່ນີ້ນະ? ມ້າງ ມັນແນວມັນລົ້ມເດ້. ມັນລົ້ມ ມັນກໍ ຈິກຂຶ້ນກໍມັນບໍ່ຢູ່ແຫຼະ ເສົາມັນຫັກໝົດ. ຕອນນັ້ນນັ້ນ ຈຸມເຈົ້າຢູ່ເຮືອນບໍ່? ຢູ່ສວນ ມີແຕ່ແມ່ກັບລູກຢູ່ເຮືອນ. ເຈົ້າຢູ່ເຮືອນບໍ່ອີ່ຫຼ້າ? ແມ່ນ. ບໍ່ຮູ້ວ່າຝົນຊິມາແຮງ. ຜູ້ນີ້ບິນລົງມາເລີຍ ບໍ່ເປັນຫຍັງ ແມ່ລາວຫັ້ນເຈັບ. ຂ້ອຍນີ້ເຈັບຂາ ແມ່ເຈັບ ອີ່ຫຼ້າບໍ່ເປັນຫຍັງ. ແມ່ມັນວ່າມັນລົ້ມເຮືອນ ພໍດີມັນກອດຂ້ອຍ ມັນຕຶ້ງຂ້ອຍ ພໍດີຂ້ອຍຖືກຕຽງ ອີ ເພາະວ່າລູກ ອີ ແມ່ ມາຢູ່ພີ້ນະ ໂທດນະ ມັນບໍ່ເຫັນກ້ອງ. ນັ່ງລົງກໍໄດ້ ໃຫ້ລາວນັ່ງລົງກໍໄດ້ ໃຫ້ລາວນັ້ນຍັງມາ. ລາວກໍບອກໃຫ້ນ້ອງໄປທາງນັ້ນ. ໄປໂລດ ໄປໂລດ ເຈົ້າບໍ່ເປັນຫຍັງ ໄປໂລດ. ມານີ້ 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 ໃກ້ໆ ນີ້. ມື້ນີ້ລະມັນໝົດ ມັນຊ້ຳ ບໍ່ຢາກເປີດ ບໍ່ຢາກເປີດໃຫ້ນ້ອງນຸ່ງ ມັນຄື ເບິ່ງໄດ້ບໍ່? ຊິເບິ່ງຫຍັງ? ເບິ່ງແອວລາວ ເບິ່ງທີ່ບາດແຜລາວ. ເບິ່ງກໍໄດ້ ແຄ່ນັ້ນ ບໍ່ຢູ່ລຸ່ມພຸ້ນ. ໂອ້ ມັນຢູ່ເລິກໂພດ ບໍ່ເບິ່ງກະຢ່າ ມັນຢູ່ເລິກໂພດ. ຊ້ຳໝົດ ມັນຊ້ຳໝົດ. ມັນຖືກຫຍັງຕອນນັ້ນນະ? ມັນຖືກຕຽງ ຂ້ອຍດຶງກະສອບເຂົ້າ ເຂົ້າຫັ້ນຍັງສ່ອງ ເປັນຫ່ວງເຂົ້ານະ ເບິ່ງຊົງນີ້ບໍ່? ເຂົ້າສານ. ອີ່ຫຼ້າ ຍັບມານີ້ລູກ ມັນບໍ່ເຫັນມຸມກ້ອງ. ເຂົ້າສານຂອງກິນກໍບໍ່ມີ. ເປັນຫ່ວງເຂົ້າ ເຈັບຍ້ອນ. ເຂົ້າສານມັນປຽກບໍ່ເປັນເດ້ ຄັນມາໝົດສອບເລີຍ. ບັດຊິໄປວາງກ້ອງບໍ່ ບັດຊິໄປລີ້ຢູ່ຂ້າງຫຼັງບັດນີ້. ເອົາມາພີ້ລະ ເອົາຕໍ່ບັດນີ້ ຄັດໄດ້ເນາະ. ມາຄືນມື້ນັ້ນກໍບໍ່ເປັນຊິຍົກຍ້າຍ ນອນ 12 ໂມງ ກຶບອີກມັນລັ່ນ. ໂອ້ ອັນນີ້ບໍ່? ນີ້ ຍັງນອນບໍ່? ຍັງນອນຕໍ່ອີກຢູ່? ພັກກໍຍັງນອນອີກ. ນອນແລ້ວບໍ່ມີບ່ອນນອນ. ອັນນີ້ຂ້ອຍກໍເດ້ມືນັ້ນແຫຼະ ວ່າຄັນກະເບື້ອງຕົກບໍ່ຢູ່ດອກມື. ອັນນີ້ນີ້ຄືປຸກໃໝ່ບໍ່ໂຕນີ້ນະ? ປຸກໃໝ່ນີ້ນະນ້ອງ ມື້ວານມື້ຊືນນີ້ບໍ່ຄ່ອຍຂຶ້ນ. ກຳລັງມື້ຊືນນັ້ນແຫຼະ. ມ້າງຊຸມແຕ່ ນີ້ ຍັງມື້ນີ້ມັນ ຝົນກໍໝົດ ມັນຫົວແລ້ວ ມັນສັງກະສອບກະສີກໍ ສາມຄືນນອນຢູ່ນີ້. ທັນຕົວນີ້ ທັນຕິ ແມ່ບໍ່ຮູ້ສຶກວ່າມັນຊິເຮັດແນວນີ້. ເງິນຄຳບໍ່ມີ. ໄມ້ຕອກກໍບໍ່ມີ ໄປຫາ. ມັນຮັບໜ້າລົມເລີຍເນາະ. ແລ້ວຄັນມາໄດ້ຕົກຄຸ້ມນີ້ ບໍ່ມີຜູ້ໃດຊິຢູ່. ຖຽງຫຼັງນັ້ນແຕ່ພຸ້ນຈົນນີ້ ຕົ້ນ ພຸ້ນນະ ກໍເຮົາມາຕົ້ນຢາງຫັກເປັນໂພກເປັນໂພດມາ ປ້າ. ຫັ້ນຖຽງພວກນ້າບ່າວຫັ້ນ ຖຽງນ້າບ່າວພາສິດຫັ້ນກໍຍັງໝົດໝົດເລີຍ. ຖຽງນີ້ແນ່ ຖຽງເນາະ ເຮືອນ ຕົວນີ້ເຮືອນທີ່ບໍ່ມີບ່ອນ ມັນມີກະຕູບກະຕອກແລ້ວ. ບໍ່ ກໍຍັງດີເດ້ວ່າຄົນບໍ່ເປັນຫຍັງຫັ້ນນະ. ໂຕກະເບື້ອງບໍ່ຄຸຕົກ ມັນພົ້ງໄປໝົດເລີຍ. ຢູ່ໃນເບື້ອງຈົນກະເດັນ. ບັດເຈົ້າບໍ່ໄດ້ເຈັບຈັກດີ້ເລີຍບໍ່ລະ? ເຈົ້າໄປເຮັດຈັ່ງໃດຄືບໍ່ເຈັບ? ແບບທີ່ຕຳໃສ່ຕູ້ ແລ້ວກໍແລ່ນງັບສະວິດໄຟ ກໍແລ່ນຫາແມ່ເລີຍ. ອີຫຍັງເກາະ? ເອົາໃໝ່. ແວ່ນຕູ້ນີ້ບໍ່? ແມ່ນ. ເອົາໃໝ່ ເຈົ້າວ່າຫຍັງກີ້ນີ້? ເພາະວ່າຄັນແວ່ນຕູ້ຕົວນັ້ນຖືກລາວ ມັນລົມພັດເນາະ ແລ້ວໄປຕຳໃສ່ຕູ້ ເດັນມາໃສ່ນີ້. ອໍ ລົມພັດແລ້ວລາວນະເຊໃສ່ຕູ້ ປະມານນີ້ບໍ່? ພົ້ງເລີຍແຕ່ພຸ້ນນະ ພົ້ງໄປໃສ່ຕູ້. ອໍ ຕຳໃສ່ຕູ້ ຕຳໃສ່ ຝາ. ອໍ ບໍ່ ລົມມາແລ້ວຈະກອດຕູ້ບໍ່ ຄວາມໝາຍ? ບໍ່ ແບບຕຳໃສ່ຕູ້. ອໍ ມືເພິ່ນໝົດບາດ. ເບິ່ງຫາມື. ບໍ່ໄດ້ຖືກ ຄັນແບບ ຄັນມັນຖືກກໍຄືຊິບາດ. ແຕ່ແຕກເນາະ ຕູ້ເນາະ. ມັນແຕກໝົດເລີຍ ແວ່ນຕູ້. ອໍ ຕູ້ໄວ້ເຄື່ອງ. ມີຫຍັງທີ່ວ່າເສຍຫາຍໜັກໆແດ່ພໍ່? ມີແຕ່ກະເບື້ອງນະ. ໝົດເລີຍກະເບື້ອງ. ມັນຫັກ ກໍມັນຫັກແຫຼະ ຄຳວ່າ 180 ຍັງແຕ່ 60 ແຜ່ນ ນອກຫັ້ນຄຸແຕກເລະ. ກະເບື້ອງຫຍັງຫັ້ນນະ? ນັ້ນແຫຼະ ພໍໄດ້ ກະເບື້ອງມຸງຫຼັງຄານີ້ບໍ່? ກະເບື້ອງນີ້ແຫຼະຫຼຸດເລີຍ. ກະເບື້ອງມຸງຫຼັງຄາບໍ່? ເອີ ແມ່ນ ແຕ່ຫັ້ນເດ້ ລົບມັນກໍຍັງແຕ່ເທົ່ານັ້ນແຫຼະ ລົບ 30 ປາຍ. ບໍ່ຖືກ ບໍ່ຖືກໃສ່ໜອງເນາະ. ບໍ່ຖືກຄົນ. ກໍຍັງດີເນາະ. ຢູ່ນຳກັນຈັກຄົນນະ? ກໍສອງຄົນ ບໍ່ຄ່ອຍກັບ. ບໍ່ ອັນຄອບຄົວເຈົ້ານະ? ສາມ. ສາມ. ມີຊ່ຳນີ້ບໍ່? ກໍມີ ລູກຜູ້ດຽວບໍ່ເຈົ້ານະ? ສອງຄົນ ລູກສາມ ສາມຄອບຄົວແຫຼະ ຢູ່ປາໄລ ຢູ່ເກາະຫົວພູ ຢູ່ກຳກອກ. ຜູ້ຊາຍກັບຜູ້ຍິງບໍ່ ຫຼືຜູ້ຍິງເບິດເລີຍ? ຜູ້ຊາຍຜູ້ໜຶ່ງ ຜູ້ຍິງຜູ້ໜຶ່ງ. ວານນີ້ລາວກໍມານີ້ ມາເອົາກົກໄມ້. ມີແຕ່ເຮືອນພໍ່ຫຼັງດຽວນີ້ ແມ່ນ ທີ່ໂດນນຳປະ? ມີແຕ່ຫຼັງດຽວນີ້ແຫຼະ ໜັກກວ່າໝູ່. ແລ້ວຄົນໃນໝູ່ບ້ານໝູ່ຫຍັງເພິ່ນກໍຊ່ອຍກັນຢູ່ບໍ່? ບໍ່ ບໍ່ມີ ແຕ່ ມີແຕ່ພີ່ນ້ອງ. ແຕ່ໂທຫາພີ່ນ້ອງເຂົາ. ງົງຄືກັນເດ້ ແຕ່ລະວີເພິ່ນພີ່ນ້ອງ ແຕ່ລະວີແຕ່. ເອົ້າ ເຈົ້າເວົ້າແມ່ບັດ ເອົາເລີຍ ເຈົ້າເອົາເລີຍ. ລະວີ. ຜົວຂ້ອຍລະວີລຳພັນ ຂ້ອຍຄົນຕອກອົງແກ້ວພຸ້ນ ທຸກຄົນຈະນຳເໜືອ. ແຂວງຫຍັງແມ່? ແຂວງເຊກອງນີ້ແຫຼະ. ບ້ານຕອກພຸ້ນບໍ? ຕອກສະໜິງ ຕອກອົງແກ້ວ. ໂອເຄ. ຂ້ອຍຢູ່ເທິງທາງຈະວີກັບສັງກາງຫັ້ນເດ້. ຈະວີກັງກາງ. ທາງຕູນຊະນະ. ຕຶກ ທາງເມືອງດາກຈຶງ ເມືອມັນກໍມີແຍກເລີຍ. ປີກາຍເຂົາກໍເມືອກິນບຸນ. ຄິດຄືກັນ ພວກນ້ອງກໍຢູ່ສາຖົວ ແຕ່ວ່າບໍ່ເປັນຫຍັງ ບໍ່ມີຫຍັງເລີຍ ລົມຫຍັງບໍ່ມີ. ລົມມາກັບຝົນຢູ່ບໍ່? ມື້ນັ້ນ ມື້ນັ້ນ ຄືກັບຝົນ ມື້ລົງມາມື້ນັ້ນບໍ່? ມາບວກລົມແລ້ວກໍຝົນນຳບໍ່ມື້ນັ້ນນະ? ຝົນກ່ອນ ຝົນແລ້ວກໍລົມມານຳຫຼັງ ມາບາດດຽວ. ເຢັບລົງໝົດບໍ່? ໂອ້ ໃຫຍ່ ອາຍຸ ພໍດອກ ມັນເປັນກອງເລີຍກະເບື້ອງເນາະ. ເອີ ສັງກະສີຫັ້ນເດ້. ຈ້າ ຈ້າ ພີ່ນ້ອງເອີຍ ສະແດງວ່າແຮງອີ່ເດ້ເນາະ. ກໍຫັ້ນແຫຼະ ເຂົາວ່າຈັກແນວໃດ ເຂົາວ່າຊິມາ ເຮັດເອົາ ທາງກໍບໍ່ເປັນໄປນະ ມືດ. ຈົນພວກເຮືອນໂຕນີ້ ແລະເຮືອນລາວມັນຮັບລົມພ້ອມເດ້ນີ້. ລາວເອົາຜົວຫວຽດນີ້ຈົນກະເອີ້ນວ່າ ອີ ເອື້ອຍທິດເອີຍ ຈະເມືອມານີ້ນະ ມາຢູ່ເຮືອນພວກຂ້ອຍນີ້ ບໍ່ໄດ້ຍິນຊ້ຳ ມືດ ມັນຕື່ມາ ອັນນັ້ນມັນມືດທັນຄື ລົມນີ້ມາທາງນີ້ບໍ່? ທາງນີ້ບໍ່? ແຕ່ນັ້ນ ບ້ານໂພນ ອ້ວນມາແຕ່ພຸ້ນແຫຼະ. ແຕ່ຫ້ອງໄລ່ ແຖວຫ້ອງໄລ່ ແຖວ ແມ່ມັນຮ້ອງເອີ້ນພວກຂ້ອຍ ມັນບໍ່ແຮງ ບາດນີ້ ອ້າວ ພຸດວ່າຂ້ອຍນີ້ເອີ້ນມາໃຫ້ມັນມານີ້ ບໍ່ໄດ້ຍິນວ່າ ໂອ້ ລູກເອີຍ ຍັງຈະບໍ່ໜີ ມັນຈະຢາກຕາຍແລ້ວ ຢູ່ເທິງເຮືອນນີ້ ເພາະວ່າແມ່ເອີຍ ຂ້ອຍບໍ່ເຫັນຫຸ່ງເລີຍ. ເຮືອນບໍ່ສູງປານໃດເນາະ. ດຽວນີ້ລະຄືວ່າ 7 ໂມງ ບໍ່ສູງປານໃດ ຄັນສູງແລ້ວແຮງຊິ ແຮງຊິ ນີ້ເດີ ພີ່ນ້ອງເນາະ ຕາລາງນີ້ຕາຍໝົດ ໃຫ້ເຈັບ ນີ້ ອັນ ເຮືອນສອງຊັ້ນ ແຕ່ວ່າ ເຮືອນບາດແຜທີ່ ຊັ້ນດຽວ ຊັ້ນດຽວ ແຕ່ວ່າມີຕິດເສົາເນາະ. ເສົາມັນຫັກກັນເນາະ ເສົາຫັກປະມານຈັກສາມຕົ້ນເນາະ. ໂອ້ ຄັນບໍ່ມີຕີນເສົານີ້ຄືຊິບໍ່ລົງ ບໍ່ລົງ ມັນບໍ່ມີເສົາເລີຍ. ຕີນເສົາແລ້ວມັນຄືເຮົາຮູ້ແຫຼະ ເຮົາຕັ້ງໄວ້ຄືແມ່ນ. ອັນນີ້ນີ້ຕີນເສົານີ້ເພິ່ນຕັ້ງໄວ້ບໍ່ຕະກີ້ນະ? ເພິ່ນປົດຕີນເສົາລົງບໍ່ນີ້ນະ? ບໍ່ໄດ້ປົດ ລົງໝົດແລ້ວ ປົດ ພ້ອມກັນ ແຕ່ພຸ້ນ. ໂອ້ ຜ່ານມາລົງພ້ອມກັນເລີຍ ລົງດິນເນາະ. ໂຕນີ້ບໍ່ມີຫຍັງເລີຍໂຕນີ້. ພີ່ມາເບິ່ງ ພີ່ມາ ເອີ ພີ່ມາ ມາເບິ່ງ ພີ່ມາ. ໂຕນີ້ບໍ່ມີຫຍັງເລີຍນີ້ ເຫັນບໍ່ນີ້? ບໍ່ມີຫຍັງເລີຍນີ້. ໂອ້ ມັນກ້ອງຂ້ອຍລອຍຢູ່ນີ້ເນາະ ຢ່າຂຶ້ນເດ້. ອັນນີ້ຊິເປັນຫ້ອງຄົວເນາະ ບໍ່ດີເນາະ. ເປັນຄົວໂຕນັ້ນ ຫຼຸດເລີຍໂຕນັ້ນເນາະ. ບໍ່ແມ່ນລາວເຮັດໃໝ່ ກີ້ວ່ານຶກວ່າເຮັດໃໝ່. ບໍ່ນາ ເນາະ ເຮັດໂຄງ ແຕ່ກີ້ນຶກວ່າໂຄງລາວຍຸກເຮັດເຮືອນໃໝ່ນີ້ ບໍ່ແມ່ນເນາະ. ເອີ ມາຊ່ວຍຫັ້ນ ບໍ່ແມ່ນວ່າຍ່າງເຂົ້າກໍບໍ່ແມ່ນ ເຂົາໃຫ້ ເຂົາເຮັດເອງ. ເງິນກໍເງິນແມ່ຍ່າຂ້ອຍເອົາໃຫ້ ຖືກຜົນກະທົບຈີນ 10 ລ້ານມັນໃຫ້ ເຂົາກໍເລີຍເຮັດເຮືອນ. ອັນນີ້ບໍ່? ມັນນີ້ໄມ້ຕອກກັບຜົວຂ້ອຍເລື່ອຍເອງ. ເອີ ໄດ້ຊື້ນຳເຂົາ. ຊັບສິນເນາະ ຍັງດີແຕ່ວ່າ ເວົ້າດ້ວຍຄວາມດີ ບາດນີ້ພີ່ນ້ອງ ດີຕົງທີ່ບໍ່ແມ່ນໄຟໄໝ້ເດ້ພີ່ນ້ອງເອີຍ ຖ້າໄຟໄໝ້ນີ້ບໍ່ເຫຼືອຫຍັງເລີຍເດ້. ແມ່ນ. ອັນນີ້ເປັນພາຍຸພີ່ນ້ອງ ໄຟກໍສາຍໄຟກໍຂາດ ນີ້ຄືເຂົາໄປຕໍ່. ໂຈນປຸ້ນຍັງເຫຼືອເຮືອນພີ່ນ້ອງເອີຍເນາະ. ໄຟໄໝ້ນີ້ບໍ່ເຫຼືອຫຍັງເລີຍເນາະ. ໄຟໄໝ້ ພໍດີໄຟຫັ້ນບໍ່ໄໝ້. ຮະ? ທີ່ດິນ ເຫຼືອແຕ່ຂີ້ດິນແຫຼະ ເຫຼືອກະ ທີ່ດິນ ເຫຼືອແມ່ນ. ອັນນີ້ຍັງເຫຼືອ ຍັງພໍດີ ຍັງມີຊາກມີຫຍັງພໍໄດ້ເກັບຢູ່ພີ່ນ້ອງເອີຍເນາະ. ພາຍຸກະທົບພີ່ນ້ອງເອີຍເນາະ ແຕ່ວ່າ ບ່າວຍາວເຊື່ອວ່າຄືຊິຜົນກະທົບຫຼາຍ ຫຼາຍຄອບຄົວຢູ່ເນາະ ທີ່ຜ່ານມາຊີ້ນະ. ຄັບຢູ່ລຸ່ມຫັ້ນບໍ່ເປັນຫຍັງ ເຂົາມີແຕ່ສັງກະສີ. ບໍ່ ຢູ່ໃນເດ້ ຢູ່ໃນບ້ານເດ້ ຈະຢູ່ນອກບ້ານຫວາ. ບໍ່ ມັນຮັບລົມເດ້ນີ້. ບໍ່ແມ່ນໜ່ວຍສອງນີ້ ໜ່ວຍສອງ ໜ່ວຍສາມ ມີສາມໜ່ວຍ. ມັນຮັບລົມເດ້ນີ້ ມັນຄ້າຍໆມັນຢູ່ໝ່ອງຮັບລົມເດ້ຈ້ະ. ເຮືອນນີ້ມັນເປັນຊົງລັກສະນະໃດແມ່? ເຮືອນນີ້ກໍ ເບິ່ງຍາກແທ້. ມັນຄືແບບ ໂຮງຮຽນ ກະທົບກັບລົມຄັກແທ້ເນາະ. ຄຳເຮືອນຊົງອື່ນຍັງວ່າໄຄຢູ່ເດ້ພີ່ນ້ອງເນາະ. ຍັງລູກ ບໍ່ໄດ້ໃສ່ນັອດທີ່ສັ່ງ ສົບໄວ້ ຊື່ ໃສ່ແຕ່ເຫຼັກ. ສ່ວນມາກເພິ່ນມີແຕ່ສົບໄວ້ຊື່ແຫຼະເນາະ. ອັນຕະລາຍຊີ້ແຫຼະ. ເປັນເສົາດິນຝັງດິນເລິກໆນີ້ກໍບໍ່ເປັນຫຍັງ. ມີແນວກັນພາຍຸເນາະ. ຄຳເສົາດິນກັນໄວ້ນີ້ມັນຊິໄປແຕ່ຫຼັງຄາ. ແບບເຮືອນນ້ອງເດີມທີ່ເຮົາເຮັດໃຫ້ຢູ່ນີ້ແຫຼະ. ອັນນີ້ນະ ອັນດຽວກັນນັ້ນແຫຼະ ດຽວກັນ ຂາຍເລີຍ. ແຕ່ພາຍຸມາກໍຮຽບຮ້ອຍຄືກັນແຫຼະ ອັນນັ້ນກໍ ອັນນັ້ນກໍຄຳພາຍຸແຮງໜັກແລ້ວ ມັນເປັນຊົງໂມເດີນຊ້ຳ. ຖ້າພາຍຸກ້ອນມາເລີຍ ມານີ້ຮຽບຮ້ອຍເລີຍ. ທຳມະດາ ແຮງຊິໜັກໜ່ວງພີ່ນ້ອງເອີຍເນາະ. ຈັກຄວາມເວົ້າແລ້ວພີ່ນ້ອງເອີຍ. ໃຊ້ທາງເທິງກໍຍັງໃຊ້ໄດ້ຢູ່ຕິ? ໄດ້ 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 ຊິໄດ້ ຍັງພໍໄດ້ຢູ່ ຊາກເຮືອນລາວນະ. ເສົາຍັງບໍ່ໄດ້. ເສົາຫັກ ເສົາກັບກະເບື້ອງ ມັນກໍເປັນປູຊ່າງກໍບໍ່ເປັນຫຍັງ. ເຮັດໃໝ່ເລີຍ ຕັ້ງແຕ່ ກາງຄືນບໍ່ ຄືກາງເວັນແມ່? ປະມານເລີກຮຽນມາເນາະ ເລີກຮຽນມາປະມານ 3-4 ໂມງເດ້. ກາງເວັນເນາະ. ຊ່ວຍແມ່ເກັບຜັກ ແລ້ວກະຂຶ້ນເຮືອນ ແລ້ວກະຝົນມາເລີຍ. ແລ້ວກະລົມ ພໍດີລາວກໍອອກມາແຕ່ໂຮງຮຽນ. ເຈົ້າເຮັດຈັ່ງໃດນ້ອງຕອນນັ້ນ? ຈັກເປັນຫຍັງ ເປັນຫຍັງເນາະ. ນ້ອງກຳລັງຊິເຂົ້າບ່ອນນີ້ແຫຼະ ລົມມາບາດດຽວ ແລ້ວ ກໍຕັ້ງສະຕິບໍ່ໄດ້ເລີຍເນາະຕອນນັ້ນເນາະ. ໂດຍ ຈັກເປັນຫຍັງ ແລ້ວກໍຕຳສະຕູເລີຍ ຜົງໃສ່ ແລ້ວກໍແລ່ນໄປງັບສະວິກ ຢ້ານມັນໄຟຊັອດນະ. ກໍແລ່ນຫາແມ່. ແຕ່ແມ່ເຈົ້າດຶງກະສອບເຂົ້າບໍ່? ກະສອບເຂົ້າສານ ຫ່ວງເຂົ້າເນາະ. ກະສອບເຂົ້າສານຫັ້ນປະມານຊ່ຳສອງມື້ຫັ້ນນະ ເຊົ້າແລງຫັ້ນແຫຼະມາ ບໍ່ໄດ້ໝົດ. ເຂົ້າສານມັນບໍ່ໄດ້ໄປໃສດອກ. ຫ່ວງເຂົ້າ ຫ່ວງເຂົ້າ ບັດນີ້ເຂົ້າຫັ້ນກໍຄ່ອຍຊື້ ຢ້ານປີ ມັນບໍ່ໄດ້ໃຫ້ໄປໃສ. ຈັກຊອບເຂົ້ານະ ຄືວ່າ ນ້ອງເອີຍ ເຂົ້າໃຫ້ມັນໝົດ ຕົວເຂົ້າໄຮ່ຕົວນັ້ນ ນັບແຕ່ເດືອນ 11 ເດືອນ 12 ຍັງເຂົ້າກິນປຽກເນາະ. ຫັ້ນກໍເຂົ້າຂ້ອຍຊື້ຫັ້ນຊອບໜຶ່ງ 800,000 ປາຍ. ຫັ້ນກັບຄ່າມັນຫັ້ນ ຂ້ອຍໃສ່ເຂົ້ານອກຄ່ານີ້. ບໍ່ຫ່ວງຫຍັງເດີບັດນີ້ເດີ ໄປນັ້ນກໍດຶງແຂນກັບລູກແລ້ວລົງມາ ຄັນເທື່ອໜ້າເທື່ອໃນ ຢ່າມັນດອກເຂົ້ານະ. ອັນຕະລາຍ ເອົາລູກກ່ອນ. ອັນຕະລາຍເດ້ແບບນີ້ເນາະ ພີ່ນ້ອງເອີຍ. ເຂົ້າຢ່າມັນດອກເຂົ້ານະ. ແລ້ວແມ່ຢ່າດຶງນະ ກະສອບເຂົ້າພຸ້ນນະ ປະຊະ ໃຫ້ດຶງໂຕເອງນີ້ ດຶງຂ້ອຍ ອີ່ ລູກເອີຍ ມັນ ອີ່ ຈົນເຂົ້າ ເອີຍ ຄົນຫ່ວງຂ້ອຍ ເປັນຫຍັງຄືວ່າອີ່ ມັນເຈັບບໍ່? ເຈັບຊ່ວງ ອີ່ ເຂົາວ່າລູກເອີຍເຈັບ ເຈົ້າດຶງຂ້ອຍພຸ້ນນະ ເຈົ້າຫ່ວງອີ່ສັງກະສອບເຂົ້າພຸ້ນນະ ປະໃຫ້ມັນປຽກຊະ ອີ່ ເຂົາວ່າ. ກໍແມ່ນຄວາມນ້ອງມັນແຫຼະ. ກໍມີເວລາເວົ້າກັນຢູ່ບໍ່ຕອນລົມພັດມາ? ບໍ່ໄດ້ເວົ້າກັນ ຊຸນລະວຸນຊຸນລະວາຍ ແລ່ນໄປ ຄົນຫັ້ນແລ່ນໄປແລ່ນມາ ທັງແລ່ນທັງເວົ້າແຫຼະ ເບິ່ງນີ້ເນາະ. ດຶງກະສອບເຂົ້າ ດຶງຈັກອີ່ສັງອີ່ສັງ ເຄື່ອງຕົກຢູ່ເທິງເຮືອນຫັ້ນ ແລ້ວມັນໄຫຼເລີຍແຕ່ເທິງຫັ້ນ ນ້ຳມັນຫຼົ່ນແຕ່ຫັ້ນ ຕົກບ່ອນອັນນັ້ນເຂົາ. ກະເບື້ອງຫັ້ນ ໂຮກລັກ ອີ່ ມັນດັງຄືເຂົາຕັດໄມ້ຫັ້ນ. ຕະຫຼົກເກີນແມ່ນີ້ຄືໄດ ມັນລົ້ມເດ້ ເອົາແລ້ວ ວ່າລູກເອີຍ ເຮົາຊິບໍ່ຕາຍ. ສຽງຫຍັງຄືເປັນຈັ່ງຊັ້ນ? ຈົນມັນດັງຄືວ່າຕັດກົກໄມ້ໃຫຍ່ຫັ້ນ ອີ່ ເຂົາວ່າ. ໂອ້ຍ ພີ່ນ້ອງເນາະ ເອົາ ພໍດີວ່າເນາະ ມາຢ້ຽມມາຢາມລາວ ພີ່ນ້ອງເອີຍ ກະດຽວບ່າວຍາວຊິຍ່າງເບິ່ງອ້ອມໆ ມາ ບ່າວເຈັບມາ ແລ້ວກໍຊິເບິ່ງຮອບໆ ອັນຊາກເຮືອນຊານລາວ ພີ່ນ້ອງເອີຍເນາະ. ກະພໍດີແຫຼະ ພີ່ນ້ອງເອີຍ ດຽວມັນຜົນກະທົບເນາະ ດຽວເບິ່ງທາງບໍ່ດີ ພໍມີເຄື່ອງມີຂອງຢູ່ແລ້ວຫວາເນາະ ມາ ເສື້ອຜ້າ ເສື້ອຜ້າ ເສື້ອຜ້າມືສອງເນາະ. ໂດຍ ໃສ່ຢູ່ແລ້ວຫວາແມ່ ເສື້ອຜ້າມືສອງກະ? ສອງ ເສື້ອຜ້າມືສອງກະໃສ່ຢູ່ແລ້ວຫວາ? ເສື້ອ ແມ່ນ ບໍ່ໄດ້ໃສ່ເສື້ອຜ້າເສີຍນະ. ລາວບໍ່ເຂົ້າໃຈ ລາວບໍ່ເຂົ້າໃຈ. ຄວາມໝາຍກໍຄືທີມງານເຮົາມີເສື້ອມືສອງ ແມ່ຊິເອົາບໍ່? ເສື້ອນະ ເສື້ອ ມາແຈກ ເອົາບໍ່? ເອົາເນາະ ມືສອງເດ້ ມືສອງກໍເອົາເນາະ ໃຜກໍບໍ່ມີໃສ່ລະຫວາເນາະ. ໂທ້ ພີ່ນ້ອງເນາະ ກິນເຂົ້າກິນນ້ຳກັບຫຍັງຊະມື້ນີ້? ກິນ ກັບກະປູກັບຜັກກູດ ອ້າຍຈະໄປເກັບ. ໂອ້ ຈົກກະປູ ລາວນຶກວ່າບໍ່ກິນຜັກຫັ້ນ ວານນີ້ຂ້ອຍກິນ ຂ້ອຍກໍເຈັບທ້ອງຫັ້ນແຫຼະ ຜັກກາດຂ້ອຍກໍມີ. ໝ່ອງປູກຜັກກາດລາວ. ອັນນີ້ມັນແມ່ນຫຍັງນີ້ນ້ອງລະ? ຄຸ້ມເຂົາຈົກ ເຂົາດິນເຮັດທາງ. ໂອ້ ດິນຂອງນະບ່າວປະສິດ ດິນນີ້ແບບ ແຕ່ນ້ອງຍັງນ້ອຍ ຄັນໃຫ້ເຂົາຫັ້ນ 15 ລ້ານ ແຕ່ກ່ອນມັນກໍເລິກກວ່ານີ້. ໂອ້ ນະ ຄັນຄົນອື່ນຕົວເອງບໍ່ໃຫ້ ນີ້ຍ້ອນເຈົ້າລູກເອີຍນີ້. ດິນເຈົ້າບໍ່ນີ້ກະ? ໂຕນີ້ຫັ້ນດິນພວກນະບ່າວ. ອັນນີ້ດິນນະບ່າວ. ດິນເພິ່ນຈົກຂາຍບໍ່ນີ້? ເພິ່ນຈົກເຮັດທາງນີ້ ຈັກເພິ່ນຂາຍຈັກບໍ່. ບັດຍາມນ້ຳຍາມໃນມັນບໍ່ເຕັມບໍ່? ບໍ່. ມັນຮົ່ວອອກໄປບໍ່? ອໍ ໄຄຢູ່ຊະເນາະ. ລະວັງຢຽບຕະປູເດີອີ່ຫຼ້າ. ຫັ້ນແຫຼະ ລາວວ່າໃຫ້ຂ້ອຍ ຫຼານເອີຍນະ ຄັນຄົນອື່ນຂ້ອຍບໍ່ໃຫ້ ເຊື່ອແນວແມ່ ອັນນັ້ນ ແມ່ເຖົ້າຫັ້ນກໍຄົນທາງຈະນຳ ພໍ່ແມ່ເປັນຄົນຈະນຳ. ຫັ້ນແຫຼະພໍ່ ນະບ່າວຂ້ອຍ ອ້າວຂ້ອຍ ອັນນີ້ຢູ່ບ້ານໂພນນີ້ ອ້າວອັນນັ້ນ ຄຳບ່າຍ ຫັ້ນກໍລາວກໍອ້າຍນ້ອງ ອັນນັ້ນ ອ້າຍພໍ່. ລາວກິນບຳນານແລ້ວດຽວນີ້. ເອົາຢາລະຕົວນັ້ນເນາະ. ໂອ້ ໝາກພິກໝາກພາຍລາວກໍປູກຕາມນີ້ເນາະ ພີ່ນ້ອງເນາະ. ອັນນີ້ເປັນເຮືອນຄົວເນາະ. ເອີ ເປັນເຮືອນຄົວ ເຮືອນຄົວມຸງສັງກະສີ. ບໍ່ ເລື່ອງເສຍຫາຍນີ້ ເສຍຫາຍຫຼາຍຢູ່ເນາະແມ່ເນາະ. ເສຍຫາຍຫຼາຍຢູ່. ເຈົ້າ ເຈົ້າ ເຈັບຍ້ອນຢາກໄດ້ເຂົ້າເນາະ ເຈົ້າກໍໄດ້. ເຈັບ ຢາກໄດ້ເຂົ້າ ແລ້ວເພິ່ນດຶງ ເພິ່ນດຶງທັບຂາຂ້ອຍຫັ້ນນະ ມັນຈະແຂງລົງ ເບິ່ງແລ້ວມັນໂພດເຫຼືອມຕຳເສັ້ນນີ້ ແຕ່ນີ້ຮອດພຸ້ນ ອີ່ ຂ້ອຍເຈັບ ເອົາລູກເອີຍ ຂ້ອຍ ແມ່ອີ່ຫຍັງນີ້ ຂ້ອຍມາຖືກຕົວນີ້ ຕຽງຕົວນັ້ນກໍຫັກເລີຍ. ເຈົ້າ ເຈົ້າ. ພໍດີທັນເລີຍ ມາທັນອັນນີ້ ອ້າຍມາທີຫັ້ນນະໂທ ເພາະວ່າຜູ້ໃດມີໂທລະສັບໂທນະ ເພິ່ນລາວກໍໂທເລີຍ ລາວເຮົາ ແມ່ ຂ້ອຍໂທຫັ້ນຄືບໍ່ ອີ່ພໍ່ບໍ່ຮັບ ເຂົາວ່າຂ້ອຍຢ້ານມັນໄປປ່າບໍ່ຈັກ ບອກມັນໄປລົງເບິ່ງໄກ່ຢູ່ຖຽງຫັ້ນ ຂ້ອຍປະຢູ່ຖຽງ ຂ້ອຍທາງ. ເຈົ້າ ເຈົ້າຊື່ຫຍັງນ້ອງລະ? ຊື່ຈິບ. ຊື່ນ້ອງຈິບ. ໂດຍ. ຈິບໆ ສ່ຳນີ້ເນາະ. ບໍ່ຈິບໆ ເດ້ນ້ອງລະເນາະ ເສຍຫາຍປານນີ້ເນາະ. ໂດຍ. ຈິບໆ ຢູ່ບໍ່? ຈິບໆ ບໍ່? ບໍ່ ຢ່າວ່າຈິບໆ ຄືຊື່ເນາະ. ລູກສາວຫຼ້າບໍ່ນີ້? ໂອ້ ລູກສາວຫຼ້າ ອີດິບ ອີຈິບ ຄຳສີ. ລູກກົກຊື່ຫຍັງເກາະ? ຄຳສີ. ລູກກົກຄຳສີ. ລູກທີສອງ ນິດ ນິດ ນິດນ້ອຍ ນິດນ້ອຍ. ທີສາມ ທີສາມນີ້ກໍອີຈິບ ອີຈິບ. ເວົ້າລູກກໍເວົ້າຄັກເວົ້າແນ່ດີເຈົ້າກໍເນາະ. ເອີຍ ບັດຊື່ແມ່ນີ້ທິດ ທິດ. ຊື່ຄືລູກເຮົາແຕ່ລະບັດນີ້ ລູກນ້ອງກັນແນ່ນະ. ໂດຍ 14 ປີຕິເຈົ້າຕິ? ສ່ຳກັນກັບນ້ອງນຸ່ຍເນາະ. ໂອ້ ລະບ່າວຊື່ບ່າວຍາວເດີເນາະ ຍິນດີທີ່ຮູ້ຈັກກັນເນາະ. ອັນນັ້ນບ່າວເຈັບ ອັນນະ ຜູ້ເຕ້ຍໆນະ. ອັນນັ້ນບ່າວຕຸ້ຍໆນະ ຊື່ບ່າວດີເດີ. ບ່າວດີ ໃຫຍ່ກວ່າໝູ່ໃນທີມງານດອກ ອັນນັ້ນ ບ່າວນົງເນາະ. ຜູ້ນີ້ຊື່ບ່າວຕູນເນາະ. ອີ່ຫຼ້າເຄີຍເບິ່ງລະບ່າວຢູ່ບໍ່? ເຄີຍ. ເຫັນຢູ່ບໍ່? ເຫັນ. ແລ້ວ ອໍ ຖາມໝູ່ຖາມສອງ ໃຜລາວກໍບອກ. ມັນຕາຍແລ້ວຊ່ວງຫຼັງໆເດ້ ມັນເພແລ້ວພໍ່ ອ້າຍຈະໄປປະຢູ່. ໂອ້ ໂທລະສັບນະມີຢູ່ ແຕ່ມັນເຊແລ້ວ ກະຊ້ຳບໍ່ມີແລ້ວບັດນີ້. ຕັ້ງໂຕະ ອັນນີ້ສຳຜັດ ລາວສຳຜັດເປັນໄອໂຟນ ຂ້ອຍຊື້ 3 ລ້ານປາຍ ໄອໂຟນ 3 ລ້ານປາຍ ຄ່າມັນ ມັນ ແຕ່ວ່າເພ ລາວກໍມີສວນ ໃຜມີ ສວນຕ່າງຫາກອີກ. ໂດຍ. ອີ່ຫຼ້ານີ້ ໂດຍ ເຮັດສວນຜູ້ດຽວ. ປະໂທ້ ເກັ່ງແທ້ ໃຫ້ອ້າຍໄປຊ່ອຍນຳບໍ່? ບໍ່ເຈັບເອົາອີກແລ້ວເຈົ້າ. ຄ່າມັນລາວຫາກໍຊື້ໂທລະສັບໃຫ້ລາວ. ບໍ່ໄດ້ກຣີດຢາງອີ່ຫຍັງບໍ່? ພໍ່ເຈົ້າຫັ້ນມີແຕ່ໃສ່ຄ່ານີ້ ບໍ່ໄດ້ກຣີດຢາງ ບໍ່ໄດ້ເຮັດຢາງ. ເກັ່ງແທ້ລະ ເຈົ້າເຮັດຜູ້ດຽວເຈົ້າບໍ່ ມັນນະ? ຖາງຫຍ້າ ປູກກໍຜູ້ດຽວພໍດີ ປູກ ຕອນຖາງຫຍ້າມີພໍ່ມາຊ່ອຍ ແລ້ວຕອນລຸກລາວກໍຊ່ອຍ. ແຕ່ວ່າເງິນນີ້ເປັນຂອງເຈົ້າຜູ້ດຽວບັດນີ້? ໂດຍ ກໍໃຊ້ໜີ້ນຳໃຫ້ພໍ່ແມ່ ແລ້ວກໍ ພໍ່ແມ່ເປັນໜີ້ຫຍັງ? ນີ້ຕົວງານເອື້ອຍມັນຕົວ ຕອນເອື້ອຍເອົາຜົວ ເອື້ອຍເອົາຜົວ. ໂດຍ. ມີເອື້ອຍ ເອົາ ເອື້ອຍເປັນໜີ້ຫຍັງ? ແບບຢືມເງິນເຂົາເຮັດງານ. ລູກສາມ ລູກສາມແລ້ວບໍ? ລູກກົກຂອງລູກຊາຍ. ອີ່ຫຍັງເກາະ ເອື້ອຍເປັນໜີ້ຫຍັງເກາະ? ແບບຢືມເງິນເຂົາເຮັດງານໃຫ້ເອື້ອຍ ບໍ່ມີເງິນ. ເທົ່າໃດນະ? ປະມານ ນະ ກະໄດ້ບໍ່? ຄັນລວມກະ 5-6 ລ້ານແລ້ວ ແລ້ວກະໃຊ້ເບິດ. ເບິດແລ້ວບໍ່ບັດນີ້? ເບິດແລ້ວ. ຍັງແຕ່ໃຫ້ບ່າວອັນນັ້ນຖິ້ມຢູ່ລະວີ ຍັງໃຫ້ລາວ 500,000 700,000 ປາຍ ເມົາຕູ້ ຕູ້ເສຍ ມີເງິນ ຢືມເງິນລາວໃຫ້ 700,000. ເກັ່ງເນາະເຈົ້າເນາະ ຮຽນໄປນຳ ເອົາເວລາໃດໄປປູກ? ຮຽນ ມ.3 ມ.4. ບໍ່ ເອົາເວລາໃດໄປປູກມັນ? ວັນເສົາອາທິດ. ໂອ້ ຍາມເສຍຍາມກົ້ນເດ້ ໃຜຊ່ອຍ ພໍ່ແມ່ນີ້ບໍ່? ໂດຍ ສ່ວນໄປຜູ້ດຽວກໍມີໄປ. ໂອ້ ໄດ້ປະມານຈັກລ້ານນະ ຂາຍເທື່ອໜຶ່ງນະ? ຄັນລວມເບິດສວນໄດ້ປະມານ 5 ລ້ານໄດ້. ປ້າ ແນ່ບໍ່ເຈັບ ນ້ອງມັນເກັ່ງເດ້ເຈົ້າ ເຈົ້າເຮັດຢືມໄດ້ບໍ່? ນີ້ກໍເສຍເຄິ່ງເລີຍນີ້ ກຳລັງຈະປູກສວນ. ແລ້ວວ່າງໆ ອ້າຍຊິໄປຊ່ອຍ. ຄືເກັ່ງແທ້ລະ ອ້າຍເສຍຫຍັງບໍ່? ມີຜູ້ບ່າວໄປຊ່ອຍບໍ່ ຫຼືວ່າຈັ່ງໃດ? ໂອ້ ແມ່ນບໍ່? ເກັ່ງ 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 ພີ່ນ້ອງເອີຍ. ເຮັດສວນມັນຜູ້ດຽວກໍໄດ້ ແນ່ນອນແທ້ເນາະ. ສຸດຍອດບໍ່? ຊ່ວງປູກກະມີເອື້ອຍມາຊ່ວຍກັບຜົວເພິ່ນ ຊ່ວງປູກ ລາວມາຊ່ອຍ. ເກັ່ງຫຼາຍລູກແມ່ ແມ່ສອນຈັ່ງໃດ? ແມ່ລ້ຽງລູກອີກແລ້ວ. ແຮງແມ່ຢູ່ພູດອຍແຮງມືດເລີຍນີ້ ບໍ່ໄດ້ອັນນັ້ນ ມີໜ້າມີນອກ ມີແຕ່ທາງເອົາ. ລູກແມ່ຂ້ອຍ 12 ຄົນ ຍັງຫົກຄົນ ຂ້ອຍໝົດເສຍ ບັດນີ້ດຽວນີ້ຜູ້ໃດກໍອອກໄປ ອອກໄປ ແລ້ວຂ້ອຍກໍມາສູ່ຜົວຢູ່ທົ່ງພຽງ. ເກັ່ງ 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 ເກັ່ງເນາະ. ເກັ່ງ ເກັ່ງ. ເຮັດໃຫ້ກວ້າງ ຂ້ອຍຖາງ ຖາງຈົນງູຕອດ. ໂອ້ ງູຫຍັງຫັ້ນນະ? ງູ ບໍ່ວ່າຈົງອາງ ຈົງອາງຫັ້ນແຫຼະ. ເອົ້າ ເວົ້າດີ ງູຂຽວ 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 ງູຈົງອາງນີ້ຢາ ມັນກໍໄຂ່ປະມານ 3-4 ມື້ຈັ່ງເຊົາ ເຊົາຢາ. ແນວນີ້ເປັນ ແນວຈຳເປັນໃນເຮືອນໃນຊານເຈົ້າຕອນນີ້ມັນຄືຫຍັງນ້ອງຫຼ້າ ທີ່ວ່າເຈົ້າ ມີແຕ່ລາວນີ້ແຫຼະລ້ຽງຂ້ອຍ. ບໍ່ ອັນແນວຈຳເປັນໃນເຮືອນໃນຊານທີ່ນ້ອງຢາກໄດ້ອັນນັ້ນເນາະ ມັນຄືຫຍັງທີ່ເຈົ້າວ່າຈຳເປັນ? ກໍຢາກໄດ້ເຂົ້ານີ້. ຢາກໄດ້ເຂົ້າກິນເນາະ. ໂດຍ ຢາກໄດ້ຫຍັງອີກ? ຢາກໄດ້ ໂຕນ້ອງກໍຢາກໄດ້ເຂົ້າໃຫ້ພໍ່ແມ່ກິນ ແລ້ວກໍບໍ່ມີເຂົ້າກິນນຳ. ເອົາເຮືອນຊານເດ້ ນ້ອງບໍ່ຢາກໄດ້ບໍ່? ມັນຮັກມັນເພເດ້. ກໍຢາກໄດ້ ແຕ່ວ່າກໍບໍ່ມີເງິນເຮັດ ແບບມັນແພງ ມັນເກີນກຳລັງເຮົາເນາະ. ໂດຍ ຊິປຸກໃໝ່ກໍແພງ ບໍ່ມີເງິນ. ຢູ່ແບບນີ້ແຫຼະນ້ອງເນາະ. ໂດຍ ເຈົ້າຊິໄດ້ເງິນຄຳເຮັດໃໝ່ ໄດ້ປຸກໃໝ່ນີ້ພີ່ນ້ອງເອີຍເນາະ. ໂອເຄຢູ່ ພໍຢູ່ໄດ້ ໄດ້ຢູ່ ມັນກໍຄັບແຄບແຫຼະເນາະ ນ້ອຍໂພດ. ເອົາຊະ ດຽວມີແຕ່ວ່າດຽວລະບ່າວໄປເອົາຂະໜົມມາໃຫ້ເຈົ້າກິນກ່ອນເດີ. ຈະກິນຢູ່ບໍ່ຂະໜົມ? ໃຫຍ່ລະກິນຢູ່ບໍ່? ບໍ່ຕິດອກຂະໜົມ ໃຫ້ເງິນໃຫ້ລາວ 1,000 2,000 ໂອ້ ໄປຊື້ຂະໜົມຊື້. ເອົາເງິນ 1,000 2,000 ກໍຊື້ຂະໜົມໄດ້ບໍ່ຢູ່ບ້ານນີ້? ໄດ້ ໂອ້ ໄດ້ຖົງໜຶ່ງສອງຖົງ. ເຂົາໄປເກີດຢູ່ເຊກອງ. ໂອ້ ຈ້າ ທ່ານແພດວ່າໃຫ້ຂ້ອຍ ທ່ານໝໍວ່າ ເອົ້າ ເຈົ້າ ໂອເຄ ໂອເຄ ດຽວເຮົາໄປເອົາໃຫ້ນ້ອງມັນກ່ອນເນາະ. ມີແຕ່ວ່າອ້າຍກໍບໍ່ຮູ້ວ່າໃຫ້ຮັບຄວາມເປັນນ້ຳຈິດນ້ຳໃຈຂອງອ້າຍເລັກໆນ້ອຍໆ ກໍເປັນຕົ້ນທຶນຂອງອ້າຍຍາວເອງເນາະ. ຂະໜົມໄວ້ກິນ ໂດຍ ຍາມໄປເສຍຫຍ້າເດີ. ເພິ່ນໄປໂຮງຮຽນບໍ່ລະ? ໄປ. ເອົາໄວ້ກິນ. ມີແຕ່ວ່ານີ້ເປັນເງິນເຮົາເອງເດີແມ່ເດີ. ອັນນີ້ເຮົາໃຫ້ເຈົ້າ ອັນ ຂອບໃຈ. ໂດຍ ໂດຍ ກໍພໍໄດ້ ພໍຊິໄດ້ປາແດກເປັນເງິນໃນເຮືອນໃນຊານເນາະ. ມີແຕ່ວ່າເປັນກຳລັງໃຈໃຫ້ທາງແມ່ແລະລູກເດີເນາະ. ມີແຕ່ວ່າມື້ໜ້າມື້ຫຼັງເນາະ ຖ້າວ່າໄດ້ເຂົ້າມາຢ້ຽມມາຢາມ ໄດ້ຊື້ເຂົ້າກະລຳມາຝາກເດີ. ເປັນກຳລັງໃຈໃຫ້ລາວກະ ໂອ້ ນ້ອງຫັ້ນມາຊ່ວຍເອື້ອຍຫັ້ນ ຢາກໄດ້ຕົກເຄື່ອງມຸງ. ຄຳວ່າມີເພິ່ນ ພູດເຖິງ ຖ້າມີເພິ່ນເຊັດເພິ່ນຊ່ອຍເນາະ. ຄຳວ່າເວົ້າງ່າຍໆ ແມ່ຢາກໄດ້ນີ້ ຄືຢາກໄດ້ກະເບື້ອງບໍ່? ຢາກໄດ້ກະເບື້ອງ. ໂອ້ ຄຳບໍ່ແມ່ນກະເບື້ອງໄດ້ບໍ່? ເປັນພວກສັງກະສີແບບນີ້ກໍໄດ້ບໍ່? ສັງກະສີຫັ້ນ ກໍໄດ້ຄືກັນ. ໄດ້ ກະເທີນໂຕນີ້ນະນ້ອງ ມັນແຕກເຄິ່ງ ຍັງເຄິ່ງນີ້ນະ. ບໍ່ແລ້ວ ມັນເປັນແບບສັງກະສີອາລູຊິງຈັ່ງຊີ້ນີ້ ບໍ່ໄດ້ບໍ່? ເປັນກະພະວິພັກ ໄດ້ຄືກັນແຫຼະເນາະ. ເພາະວ່າສິ່ງສຳຄັນແມ່ລາວຢາກໄດ້ອັນ ເຄື່ອງມຸງ ເຄື່ອງມຸງ ພີ່ນ້ອງເອີຍ ເວົ້າກັນຕົງໆແຫຼະເນາະ ທີ່ ຄັນ ມັນເສຍຫາຍ. ເຂົາຈະເວົ້າວ່າ ໂອ້ ເງິນໃຫ້ນ້ອງນຸ່ງກໍຂ້ອຍຢ້ານເນາະ. ສ່ຳວ່າເຮົາຂໍນ້ອງນຸ່ງກໍໂພດເຫຼືອ. ເອົາ ຖ້າມາ ອັນນີ້ຄື ທັງອັນລູກເນາະ ຖ່າຍລົງຢູທູບ ຄົນເຫັນທົ່ວ ລົມພາຍຸ ຄົນເຫັນທົ່ວໂລກ. ອີນາງຢານີ້ກໍຄືຊິຮູ້ເນາະວ່າອ້າຍຖ່າຍທຳມາແບບໃດເນາະ ຄົນເຫັນທົ່ວໂລກພີ່ນ້ອງເອີຍ. ເອົ້າ ຈັ່ງໃດກໍຝາກທາງຄອບຄົວນ້ອງຈິບແດ່ເດີພີ່ນ້ອງເດີເນາະ. ເອື້ອຍທິດ ນ້ອງຈິບ ເອື້ອຍທິດພີ່ນ້ອງເອີຍເນາະ. ກະຕອນນີ້ອີຫຼ້າວ່າເຂົ້າກໍຢາກໄດ້ແຫຼະເນາະ ບໍ່ມີເຂົ້າກິນ ເຂົ້າກໍຢາກໄດ້ ຫຼັງຄາພີ່ນ້ອງ. ຕອນນີ້ເພິ່ນຕ້ອງການສອງຢ່າງນີ້ທີ່ສຸດໆເນາະ. ເອົາ ແນວໃດກໍແລ້ວແຕ່ພີ່ນ້ອງເອີຍ ກໍແລ້ວແຕ່ອັນບຸນວາສະໜານ້ອງເພິ່ນເນາະ ທີ່ມີເພິ່ນເຊັດເພິ່ນຊ່ອຍມາກໍແຮງດີແລ້ວພີ່ນ້ອງເອີຍເນາະ. ມີແຕ່ວ່າມື້ນີ້ອ້າຍກັບປ້າກ່ອນເດີ ມັນຄ່ຳມັນມືດແລ້ວ ຄ່ຳມື້ໜ້າມື້ຫຼັງອ້າຍຊິເຂົ້າມາຢ້ຽມເບິ່ງໃໝ່ເດີນ້ອງເດີ. ນ້ອງຮຽນຢູ່ໃນບ້ານນີ້ແຫຼະຫວາ? ແມ່ນ. ໂອເຄເນາະ ໄປຊະ ສະບາຍດີພີ່ນ້ອງເດີ ສະບາຍດີເດີແມ່ເດີ ສະບາຍດີ ສະບາຍດີເນາະ. ໃຫ້ເຂົ້າໄມ້ຄືນນະນ້ອງເດີ. ໄປ ພໍ່ເຈັບ ຂອບບຸນຂອບຄຸນຫຼາຍໆເນາະ. ນີ້ແຫຼະພີ່ນ້ອງ ນີ້ກໍຊິເປັນຊາກທີ່ມັນຕົກມັນຫຍັງແຫຼະພີ່ນ້ອງເນາະ. ຖືວ່າຫຼາຍຢູ່ພີ່ນ້ອງເນາະ ຄວາມເສຍຫາຍ. ໂອ້ຍ ຕາຍ ໂດຍ ໂດຍ ອັນນີ້ ພີ່ນ້ອງເນາະ ອັນນີ້ກໍຊິເປັນຊາກໄມ້ທີ່ລາວອອກເນາະ. ຈ້າ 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 ລ້ຽງໃຜນະ? ລ້ຽງນ້ອງ ຊິລ້ຽງນ້ອງນີ້ ບໍ່ຕື່ນຊິລ້ຽງເອງ. ລ້ຽງເຈົ້າຂອງມັນກຸ້ມກວ່າ. ເຈົ້າຂອງນີ້ອົດເຂົ້າ ເຈົ້າຂອງນີ້ອົດເຂົ້າບໍ່ເປັນຫຍັງ ໄປແຕ່ນ້ອງ. ອໍ ຫຍັງກໍອັນເພງນັ້ນນະ ເກີດມາເພື່ອຮັບໃຊ້ເຈົ້າ. ແມ່ນ ເອົາສ່ຳນັ້ນ ປະມານນັ້ນແຫຼະ. ນັກເວົ້າກໍຕ້ອງສູ້ທົນ ບໍ່ລົງຫົວ. ເອົາ ໂອເຄ ຊະນ້ອງ ຂອບໃຈຫຼາຍໆເດີ ຊະເດີ. ເອົາ ອັນນີ້ມີແຕ່ວ່ານ້ຳໃຈອ້າຍທີ່ ບໍ່ເປັນຫຍັງ ບໍ່ ອ້າຍກໍບໍ່ເປັນຫຍັງຄືກັນ ພໍໄດ້ຊື້ບັດເຕີມເງິນນີ້ນະ ຊື້ບັດເຕີມເງິນ. ໂດຍ ໂດຍ ຂອບໃຈຫຼາຍໆ. ອ້າຍຊິເອົາ ເອົາໂລດ ຈັກໜ້ອຍອ້າຍໂທຫາລະວ່າບໍ່ມີເນັດ. ໂດຍ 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 ໂອເຄ ສະບາຍດີເດີ ຂອບໃຈເດີນ້ອງເດີ ຂອບໃຈຫຼາຍໆເນາະ. ຂອບໃຈ. ໂດຍ.